ໂອ້ ຢູ່ລາວມີດິສນີແລນເດີທຸກຄົນເດີ ເບິ່ງເດີ ເຫັນບໍ່ ພັດທະນາອີ່ຫຼີບໍ່? ໂອ້ ແນມໄປນີ້ມັນແມ່ນຢູ່ບໍ່ ປະເທດລາວນີ້ຫະ? ເຮັດ ໂອ້ຍ ໂອ້ ງາມ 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 ໄປ. ຄືທຸກຄົນໄດ້ຍິນສຽງເພງບໍ່? ຢູ່ນີ້ນີ້ມັນຈະມີ ເຂົາຈະສະເພາະຄົນເຮັດວຽກກາງຄືນນະ ຄົນເຮັດວຽກກາງຄືນ ແລະ ກາງເວັນເຂົາຈະມາຫຼິ້ນ ເຫັນບໍ່? ໄດ້ຍິນສຽງບໍ່? ມັນຈະເປັນຫ້ອງມືດ ຫ້ອງມືດແລ້ວເຂົາປາຕີ້ກັນ. ຕອນກາງຄືນເຂົາໄປ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນເນາະ. ຄືຕອນນີ້ເຮົາກໍຍັງຢູ່ສາມຫຼ່ຽມທອງຄຳຢູ່ທຸກຄົນ. ເລາະແທ້ເລາະວ່າ ສ່ວນຫຼາຍຢູ່ນີ້ນີ້ເຂົາຈະໃຊ້ຊີວິດກາງຄືນ. ຄືກາງເວັນນີ້ຈະບໍ່ຄ່ອຍເຫັນຄົນເລີຍແຫຼະທຸກຄົນ. ກາງເວັນນີ້ຈະເປັນແບບງຽບເຫງົາ ອັນດຽວກັນເລີຍກັບລາສເວກັສເນາະ. ຕອນຂ້ອຍເຄີຍໄປອາເມລິກາ ລາສເວກັສກໍຄືກັນ. ກາງຄືນນີ້ກໍຄົນຈະຫຼາຍຍ່າງ ກາງເວັນນີ້ຈະບໍ່ມີຄົນ. ອັນນີ້ຄືກັນ ແບບດຽວກັນເປະໆ. ຄືຕອນນີ້ຂ້ອຍພັກຢູ່ໂຮງແຮມດອກງິ້ວນະທຸກຄົນເນາະ. ໂຮງແຮມທີ່ເປັນຄາສິໂນໃຫຍ່ໆຫັ້ນແຫຼະ. ແຕ່ວ່າກໍບໍ່ທັນເຄີຍເຂົ້າໄປດອກ ເພາະວ່າເຮົາບໍ່ໄດ້ຫຼິ້ນອີ່ສັງ. ຄືມື້ນີ້ຊິພາທຸກຄົນໄປເລາະ ຄືເຫັນຫຼາຍຄົນຄອມເມັນກະ ອັນນີ້ມັນບໍ່ແມ່ນປະເທດລາວເດີ ເປັນປະເທດຈີນ. ໂຕຂ້ອຍເອງຂ້ອຍກໍຮູ້ເບິດທຸກຢ່າງນະທຸກຄົນເນາະ. ແຕ່ວ່າອັນນີ້ມັນກໍຍັງຕັ້ງຢູ່ແຜ່ນດິນລາວ ເຖິງວ່າປະເທດຈີນຊິເຂົ້າມາ ເຂົາເອີ້ນວ່າເຂົ້າມາເຮັດໃຫ້ມັນຈະເລີນກະບໍ່ເປັນຫຍັງນະທຸກຄົນເນາະ. ແຕ່ວ່າມັນກໍຍັງຢູ່ໃນແຜ່ນດິນລາວ. ແຕ່ວ່າຢູ່ນີ້ນີ້ເຂົາບໍ່ເອົາເງິນກີບເດັດຂາດ. ມື້ວານນີ້ລອງເຂົ້າມິນິມາດແຫຼະ ເຂົ້າມິນິມາດໄປຊື້ ເຫັນໄລ່ມານີ້ກໍເປັນເງິນກີບເບິດທຸກຢ່າງ. ມັນເອົາເປັນເງິນຢວນ. ຢູ່ນີ້ເຂົາຈະໃຊ້ແຕ່ຢວນກັບບາດເນາະ ເພາະວ່າເງິນກີບຄ່າມັນຕ່ຳ ເຂົາກໍບໍ່ໄດ້ໃຊ້ກັນ. ຄືຢູ່ນີ້ນີ້ເຂົາຈະມີລະບອບປົກຄອງເຂົາອີກຕ່າງຫາກເນາະ ຂອງໃນເຂດພິເສດນີ້ແຫຼະ. ຄືລົດແຕ່ລະຄັນທີ່ຂ້ອຍສັງເກດນີ້ກະ ມັນຈະມີປ້າຍທີ່ເຂົາອອກໃຫ້ເອງ ຢູ່ໃນເຂດພິເສດນີ້ເນາະທຸກຄົນເນາະ. ທີ່ຢູ່ໄທນີ້ເຕືອຂ້ອຍນະ ທີ່ຢູ່ໄທ. ຄືຕອນນີ້ເຮົາຊິໄປເລາະຕະຫຼາດກາງຄືນເດີທຸກຄົນ. ເດ້ ເຮົາຢູ່ຊັ້ນນີ້ເນາະ. ເບິ່ງຕິ ສະອາດງາມຕາ. ຄັນຖ່າຍແບບນີ້ນີ້ບໍ່ຮູ້ເດ້ວ່າຢູ່ປະເທດລາວ ທີ່ວ່າເປັນຈີນ ຫຼືວ່າເປັນຕ່າງປະເທດຢູ່ເດ້. ເຫັນບໍ່ ບ່ອນຄາສິໂນໃຫຍ່ ເຮົາຢູ່ທາງຫຼັງໂຮງແຮມນີ້ນະ ແຕ່ມັນກໍເປັນໂຮງແຮມດຽວກັນຫັ້ນແຫຼະ ຊື່ໂຮງແຮມດອກງິ້ວ ອັນນີ້ກໍດອກງິ້ວ ຄາສິໂນດອກງິ້ວ. ອັນນີ້ກໍຄືກັນເນາະ ຫຼັງມາ ຫຼັງທີ່ພັກ ເຮົາມາພັກຢູ່ນີ້ເນາະ. ຕະຫຼາດກາງຄືນກໍແຖວໆນີ້ແຫຼະທຸກຄົນ. ດຽວເຮົາຊິໄປເລາະເບິ່ງຕະຫຼາດກາງຄືນເນາະ ວ່າມັນຄືຕະຫຼາດກາງຄືນຢູ່ລາວກັບຢູ່ໄທບໍ່? ອາຫານອີ່ສັງທີ່ເຂົາຂາຍຫັ້ນມັນຄືກັນບໍ່? ເຄື່ອງນຸ່ງຂອງຖືລາຄາແພງບໍ່ ຫຼືວ່າຈັ່ງໃດກະ ດຽວເຮົາຊິໄປເລາະເບິ່ງ ແລ້ວກະຖ່າຍຄລິບໃຫ້ທຸກຄົນເບິ່ງຫັ້ນແຫຼະ. ຂ້ອຍກໍບໍ່ເຄີຍເລາະຈັກເທື່ອ ໄປເບິ່ງພ້ອມກັນຫັ້ນແຫຼະເນາະທຸກຄົນເນາະ. ໄປ ດຽວຖ້າຄົນມາຮັບ ຫຼືວ່າເຮົາຊິໄປເອງກໍໄດ້ເນາະ ມັນກໍບໍ່ໄດ້ໄກປານໃດ ໃກ້ໆເອງດອກ. ຕອນນີ້ເຮົາກໍອອກມາແລ້ວກໍພາທຸກຄົນຍ່າງເລາະເນາະທຸກຄົນ. ຟີລແບບບໍ່ຄືປະເທດລາວນະ ຄືຈີນ. ສັງເກດລົດແຕ່ລະຄັນນີ້ຈະບໍ່ມີປ້າຍເນາະທຸກຄົນ. ຄັນລົດທີ່ຊື້ຢູ່ນີ້ ສ່ຳໃຊ້ນີ້ຈະບໍ່ມີປ້າຍ. ຄັນລົດຄົນລາວເຂົ້າມາແລ້ວຈະມີປ້າຍ ປ້າຍເຫຼືອງ. ຄັນລົດທົ່ວໄປແຫຼະ ເຂົາຈະເຮັດ ເວລາເຂົາເຮັດໜັງສືຢູ່ນີ້ ມັນຈະມີປ້າຍສະຕິກເກີຕິດຢູ່ທາງຂ້າງ ຫຼັງ ທາງຫຼັງ. ເຂົາມາປູກໄວ້ແທ້ວະ ຢາກຖ່າຍຮູບຢູ່ ເດ້ ເຮົາຊິຍ່າງໄປ ກຳລັງຮູ້ເນາະວ່າຢູ່ລາວມີດິສນີແລນ. ຖືກ້ອງມານຳບໍ່ ແບກແລ້ວວະ ແບກເຮັດຫຍັງ ໂທລະສັບ ແບກແລ້ວ ໃກ້ນະ ວ່າຊິເອົາກ້ອງມາຖ່າຍຮູບຢູ່ເນາະ. ໄປ ອັນນີ້ມັນເປັນຕະຫຼາດ ຕະຫຼາດຈີນ. ປ້າ ບັກໃຫຍ່ເລີຍທຸກຄົນ. ດຽວເຮົາຖາມບ່າວເປົາກ່ອນເນາະ. ນີ້ເດ້ ຄາສິໂນທີ່ໃຫຍ່ທີ່ສຸດໃນລາວ. ບ່າວເປົາຍັງໄປເອົາກ້ອງຢູ່ເນາະ. ດຽວຖາບ່າວເປົາກ່ອນ. ຢູ່ນີ້ຈະບໍ່ມີຕຳຫຼວດຈະລາຈອນເດ້ທຸກຄົນ. ຂີ່ລົດບໍ່ຕ້ອງໃສ່ກັນນັອກກໍໄດ້. ນີ້ລະ ສາລອຍນ້ຳ ຍາມເລີຍນີ້ ເຮົາລອຍໄດ້ເດ້ນີ້. ຕອນແລງລອຍບໍ່? ນີ້ສາລອຍນ້ຳ. ເຫັນບໍ່? ດຽວຖ້າບ່າວເປົາໄປເອົາກ້ອງມາຖ່າຍຮູບກ່ອນນະທຸກຄົນ. ໂອ້ ແຕ່ວ່າກົກປາມນີ້ເຂົາປູກໃຫຍ່ໄວຂະໜາດເນາະ. ຖະໜົນຕົ້ນປາມ ບໍ່ກ້າເຂົ້າໄປຢູ່ໃນ ເພາະວ່າເຮົາບໍ່ໄດ້ຫຼິ້ນຫຍັງ. ດຽວຊິພາທຸກຄົນໄປເບິ່ງດິສນີແລນເດີທຸກຄົນ. ຢູ່ລາວມີດິສນີແລນນະ. ຕອນເຮົາກໍມາຍ່າງເລາະທາງຂ້າງຄາສິໂນນະທຸກຄົນ. ຢູ່ນີ້ສ່ວນຫຼາຍຄົນມຽນມາຈະຫຼາຍເນາະ. ຄົນລາວກໍບໍ່ເຖິງຂັ້ນວ່າຫຼາຍປານໃດ ເນື່ອງຈາກວ່າຄົນມຽນມານະ ເຂົາມາເປັນພະນັກງານ ເປັນກຳມະກອນອີ່ຫຍັງຢູ່ນີ້ເນາະ. ພວກກໍ່ສ້າງອີ່ຫຍັງຕ່າງໆ ຈະແມ່ນຄົນມຽນມາ. ເຫັນບໍ່ ສັງເກດປ້າຍລົດເຂົາ ມັນຈະຢູ່ທາງຫຼັງ ປ້າຍລົດຈະຢູ່ທາງຂ້າງ ປ້າຍລົດຈະບໍ່ມີຢູ່ນີ້. ເຮົາເບິ່ງດິສນີແລນເນາະ. ອໍ ຢູ່ລາວມີດິສນີແລນເສີຍວ່າ. ເຄີຍໄປດິສນີແລນຕອນຢູ່ອາເມລິກາເນາະທຸກຄົນເນາະ. ແຕ່ວ່າມາເຫັນດິສນີແລນຢູ່ນີ້ກະ ມາພີ້ ມາພີ້ ຍ່າງມາ ຍ່າງມາ. ທີ່ນີ້ມີແຕ່ລົດຫຼູໆ ອະ ມີແຕ່ລົດງາມໆ ລົດໃຫຍ່ໆ. ຟີລເປັນແບບຄືຢູ່ໃນເກມນີ້ນະ ເປັນແບບຄົນສ້າງເສີບເປັນເຈົ້າຂອງ ເຮົານີ້ເປັນຜູ້ຫຼິ້ນຊື່ໆ. ຕອນນີ້ເຂົາກຳລັງກໍ່ສ້າງເດີ ດິສນີທຸກຄົນ. ດິສນີກຳລັງກໍ່ສ້າງ. ຫິວເຂົ້າ ດຽວເຮົາຊິໄປເລາະເບິ່ງແນວກິນຢູ່ຕະຫຼາດກາງຄືນເນາະ. ເປີດໄດ້ຕິບໍ່? ເປີດ 8 9 ໂມງພຸ້ນບໍ່? 8 ໂມງ. ໂອ້ ເຂົາກໍຕ້ອງກຽມແດ່ລະວະ. ໂອ້ ດິສນີແລນ ເຫັນບໍ່? ບໍ່ຖືດາ ຈັບເອົາ. ອໍ ຊິຖືຫຍັງ? ເປັນຫຍັງ? ເຂົ້າໄປໄດ້ບໍ່ວະ? ນີ້ດິສນີແລນ ອັນນັ້ນມັນເປັນຮ້ານເລີຍທຸກຄົນ ເປັນຮ້ານຄາຣາໂອເກະ ເປັນຮ້ານອາຫານ ເປັນໂຊນນັ້ນໂຊນນີ້. ເປັນໃດ? ເດີນໄປກ່ອນ. ຂ້າມໄປພຸ້ນບໍ່? ໄປ ຂ້າມມາພີ້ ຕາມມາເບິ່ງພີ້ວະ. ມັນຈະເຂົ້າ ເຂົາບໍ່ໃຫ້ເດັກນ້ອຍເຂົ້າ ເຂົາບໍ່ໃຫ້ເຂົ້າ ເຂົ້າບໍ່ໄດ້ເດ້ນະ. ນີ້ຜີເດ້ນີ້ ໄປເຂົ້າແຕ່ພຸ້ນໆ. ເບິ່ງລົດກ່ອນ ເບິ່ງລົດກ່ອນ. ມັນໜ້າຢາກເຂົ້າຄາສິໂນເນາະ ຢາກໄປປັ່ນສະລັອດເບດໜັກໆ ຈັກ 5 ບາດ. ນີ້ ຖ່າຍຮູບ ບ່າວເປົາຖ່າຍຮູບໃຫ້. ກຳລັງມາເຈີຄົນລາວນຳກັນ ເຂົາມາຖ່າຍຮູບມາກິນ. ໂອ້ ຄັກເວີຍ ດ້າ ຖ່າຍຮູບດິສນີແລນ. ໂອ້ ຢູ່ລາວມີດິສນີແລນເດີທຸກຄົນເດີ ເບິ່ງເດີ ເຫັນບໍ່ ພັດທະນາອີ່ຫຼີບໍ່? ເບິ່ງຕິພຸ້ນ ເຫັນບໍ່? ເຫັນ. ເຂົາຂຸດເອົາຕິແນວໜອງນີ້ ຫຼືວ່າເປັນຈັ່ງໃດວະ? ເຂົາຂຸດເອົາບໍ່ວະ? ຮະ ຫຼືວ່ານ້ຳຂອງບໍ່? ເປັ່ງນ້ຳເຂົ້າມາບໍ່ຈັກເນາະ ຂຸດເປັນຄອງມາຮອດນ້ຳຂອງພຸ້ນເນາະ. ຄອງຂຸດບົວ. ຄັກເລີຍ ເຂົາຈັດເປັນໂຊນທຸກຄົນເບິ່ງຕິ. ໂອ້ ກຳລັງເຄີຍເຂົ້າມາ ຄັກບໍ່ດະ? ຕອນນີ້ນຳບໍ່ເຫັນເດັກນ້ອຍເຂົ້າ. ຕອນນີ້ນຳ ຕອນນີ້ນຳບໍ່. ອໍ ຜູ້ກຳລັງເຫັນເດີນີ້ ບັກໃຫຍ່ນີ້. ຕອນນີ້ນຳບໍ່ໃຫ້ເດັກນ້ອຍເຂົ້າ. ນີ້ຖ່າຍຮູບມາເຫັນນີ້ກໍເທ່ຄືກັນນີ້ ຄາສິໂນ. ພຸ້ນນະ ໄປຖ່າຍຂ້າງໜ້າພຸ້ນ. ນີ້ຢູ່ຂ້າງໜ້າໂຄດສວຍນະ. ອໍ ລົງທຶນນີ້ມີແລ້ວປະມານ ເອົາອັນ 3-4 ແສນບາດ. ຄືຢູ່ບໍ່? ບໍ່ໄດ້ຄືຢູ່ລາວເລີຍນີ້ທຸກຄົນ. ປ້າ ຕຶກສູງຂະໜາດ ຫຼາຍຂະໜາດ. ໂຮງແຮມດອກງິ້ວຄຳ. ໂອ້ ມັນເປັນຄືດອກງິ້ວເດ້ນີ້. ເພາະວ່າວິ່ງນົກ ນົກຮຽງນະ ນົກກິນຜັກນະ. ເອົ້າ ອັນນີ້ມີຫ້ອງລົດໄຟໃຕ້ດິນບໍ່ນີ້? ເດ້ ບໍ່ຍ່າງ. ອັນນີ້ຄອງນີ້ ຂ້ອຍບໍ່ໝັ້ນໃຈວ່າມັນເປັນຄອງແຕ່ໃດບໍ່ ຫຼືວ່າເຂົາຂຸດມາ. ເລາະຢູ່ນີ້ ສ່ຳເລາະຢູ່ຕ່າງປະເທດທຸກຄົນ. ຍ່າງເລາະຕະຫຼາດມືດຢູ່ພຸ້ນຕິ ຕະຫຼາດກາງຄືນ ແລ້ວຊິໄປຫາແນວກິນກັນເນາະ. ມີເງິນຢວນຢູ່ 2-3 ພັນຢວນ. ດີດເລີຍໄດ໋ຢູ່ນີ້. ຢູ່ນີ້ມີແທັກຊີນຳ. ແທັກຊີມີແຕ່ຄົນຈີນນະ ແທັກຊີ. ຮະ? ແທັກຊີມີແຕ່ຄົນຈີນ. ແມ່ນ. ເຫັນຢູ່ບໍ່? ເຫັນ. ເຫັນ. ໜຶ່ງ ສອງ ໜຶ່ງ ສອງ ເຫັນ ເຫັນ. ໜຶ່ງ ສອງ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ຫາເຕັ້ນກັບບັນດາຕິກຕອກຢູ່ນີ້ປະດາເຮົາ. ແປັບໜຶ່ງ ແປັບໜຶ່ງ ປາຫາເພງກ່ອນ. ດູແລ້ວກະດ້ອຍດາ ມີບໍ່? ຕອນນີ້ເຮົາກະຍ່າງເລາະກະບໍ່ເບິດຈັກເທື່ອທຸກຄົນ. ຍ່າງເລາະນີ້ແທບຊິເຫັນຄົນລາວຢູ່ຄົນໜຶ່ງສອງຄົນ. ຢາກລອຍນ້ຳລູກພີ່. ເອີ ມີສາວລອຍນ້ຳ ລອຍໄໝ? ໂອ້ ມີຜູ້ສາວອີກແລ້ວດາ. ຢາກລອຍ. ຮະ? ຢາກລອຍຢູ່. ເຮົາໄປເອົາເຄື່ອງມາ ໄປລອຍຢູ່ເຮືອນເຮົາ. ໄປລອຍຢູ່ໂຮງແຮມເຮົາມີຢູ່. ໂອ້ ບໍ່ເປົ່າກະສາຍຕາແນມເບິ່ງແຕ່ຄົນລອຍນ້ຳເນາະ. ຄົນລາວນີ້ຫາກກູເບິ່ງແຕ່ຊົງ. ຄາບິກ ຄາບິກ ຄາບິກ. ຫຶ? ມັນໄດ້ຫຍັງ? ລິມູຊີນ ອາວຜາດ ລົດປ້າຍລັດເດ້ ສະລອຍນ້ຳເດ້. ແຕ່ລູກ ອໍ ຕຶກລະ ຕຶກສູງຂະໜາດ. ເອີ ມັນໄດ້ຫຍັງ? ເນາະ ສັງເກດລົດຢູ່ນີ້ ປ້າຍມັນຈະຢູ່ເທິງພີ້ນະ. ລົດລິມູຊີນ. ແຕ່ໄປອາເມລິກາຂັບລົດນີ້ແຫຼະ ປີທຳອິດ ເອົາລົດນີ້ແຫຼະໄປຮັບກູ. ປີທີສອງລົດ ຄືລົດພ່ວງນີ້ ນັ່ງອັດ. ປີໜຶ່ງນັ່ງລົດອັນນີ້ແຫຼະ ໂອ້ ມັນເປັນຫັນໜ້າໃສ່ກັນເດ້ ມັນເປັນແບບຄືໂຕະຢູ່ເຮືອນຢູ່ຂ້າງໃນ. ຄືບໍ່ເປັນດາລາເລີຍເນາະ. ເອີ. ປີທີສອງເປັນຫຍັງ? ບໍ່ຮູ້ປີທີສອງເປັນຫຍັງ. ປີທີໜຶ່ງນັ່ງລົດນີ້ແຫຼະ ໄປກິນເຂົ້າ ກິນເຂົ້າ. ຊິເປັນນັກຮ້ອງທຳມະດານີ້ແຫຼະ. ອໍ ລົດມັນເປັນຫຼູໆນະທຸກຄົນ. ໂອ້ ລົດບາດເປັນບາດ. ນີ້ຊິ ອະລ່ອຍ. ຕຶກເຂົາບໍ່ທັນໄດ້ແລ້ວເນາະນີ້ເນາະ. ບໍ່ທັນແລ້ວ. ອັນນີ້ເຂົາໃຊ້ເວລາເຮັດຕຶກນີ້ ເຄືອເຟີຍວ່າປະມານ 5-6 ເດືອນ. ຕຶກໃຫຍ່ໆ ເຫັນເຂົາຕັ້ງເຮັດອີ່ຫຼີແລ້ວ. ເຈີແຕ່ຄົນມຽນມາຫຼາຍຂະໜາດ. ຕຳຫຼວດບໍ່ ມັນເປັນ ຢູ່ນີ້ມັນຈະມີຕຳຫຼວດເນາະ ຕຳຫຼວດທ້ອງຖິ່ນເຂົາຫັ້ນແຫຼະ ທີ່ເຂົາແຕ່ງຕັ້ງກັນຢູ່ນີ້ຫັ້ນນະ. ເປັນຕຳຫຼວດແທ້ກໍຮູ້ຈັກກົດໝາຍອີ່ຫຍັງຫຼາຍຢ່າງຫັ້ນແຫຼະ. ມີຕຳຫຼວດເນາະຢູ່ນີ້ ເພາະວ່າມື້ຄືນນີ້ໄປກິນເຂົ້າກໍຮູ້ຈັກກັບຕຳຫຼວດ. ຕ່າງເຂົາ. ຢູ່ລາວແທ້ໆ ຂ້ອຍກໍຍັງເປັນງົງໆຢູ່ເດ້ນີ້. ເລາະຫາບ່ອນກິນເຂົ້າຢູ່ນະທຸກຄົນ ດຽວນີ້. ປ້າ ອັນນີ້ກັບວຽງຈັນໂຕໃດຈະເລີນກວ່າກັນ? ໂອ້ ຢູ່ນີ້ກັບວຽງຈັນ ນະຄອນຫຼວງວຽງຈັນ. ໂອ້ ແນວຄືແບບນີ້ນະ ມຸມໆນີ້. ປ້າໂທ້ ຖ່າຍມັນກວ້າງເນາະ. ເຫັນວ່າຖ່າຍ MV ເສີຍຂຶ້ນໄດ້ນີ້ເນາະ ຄືຊິແບບ ເດ້ ຕະຫຼາດກາງຄືນທຸກຄົນ. ດຽວເຮົາຈະໄປເບິ່ງເສື້ອຜ້າກ່ອນເນາະ. ມີເງິນຢູ່ຜູ້ລະ 100-200 ຢວນ ຊື້ຫຍັງໄດ້ແດ່ວະ? ແຕ່ວ່າເຂົາປູຄັກເວີຍ. ຂະໜາດທອດຍັງຕຸກລະ 100 ແຫຼະ ເສື້ອແມ່ງຊິຊ່ຳໃດວະ? ຢ່າສູບ 200 ພຸ້ນວະ. ຈັກ ມັນກໍມີຖືກແດ່ບໍ່ຖືກແດ່ຄືວ່າ. ຮ້ານ ສ່ວນຫຼາຍຢູ່ນີ້ຈະເປັນຮ້ານຫຼາຍເນາະທຸກຄົນເນາະ, ຮ້ານກິນດື່ມ ຮ້ານບັນເທີງ. ບໍ່ມີຮ້ານຂາຍເຄື່ອງຍ່ອຍ ມີແຕ່ແບບ ກໍມີຢູ່ ມີສະເພາະ ຕອນເຮົາກາຍມາທຳອິດນະ ມັນຈະມີຢູ່ຮ້ານນ້ອຍໆ ຂາຍເຄື່ອງຍ່ອຍມີຢູ່ ແບບ ສັງເກດເຫັນ ແບບຂາຍຂອງຊຳນີ້ໄດ໋ ແບບ ແມ່ນ ແບບຮ້ານໃນແຂກນີ້ໄດ໋. ແມ່ນ. ໂອ້ ມີເສີຍເນາະ. ແຕ່ມັນຢູ່ເຂດນອກໆພຸ້ນ. ໂອ້ ໂຕເຮົາມາເດ້ ມື້ວານນີ້ແຖວຫ້ອງອາເຟີຍນະ. ຄິດວ່າແບບຊິມີແຕ່ເຂດມາ. ບໍ່ ນຶກກັບຄົນເຂົາສ້າງຢູ່ຈັ່ງໃດວະ ສູງປານນີ້ວະ. ຢູ່ລາວພຸ້ນນະ ຢູ່ວຽງຈັນກໍມີຢູ່ຕຶກໜຶ່ງເນາະທີ່ສູງ ແຕ່ບໍ່ສູງສ່ຳນີ້. ແຕ່ອັນນີ້ມັນ ຕຶກລາດສະວົງເດ້ ສູງສ່ຳນີ້. ສ່ຳນີ້ ເຂົາຊື່ວ່າຕຶກລາດສະວົງສູງກວ່າໝູ່ໃນລາວນີ້ ບໍ່ແມ່ນເດ້. ນີ້ແຫຼະ ທຳອິດກູເຂົ້າໃຈເດ້ວ່າ ຕຶກລາດສະວົງສູງກວ່າໝູ່. ອັນນີ້ບໍ່? ມາເຈີຢູ່ນີ້ ຢູ່ນີ້ມັນເປັນເທົ່າໃດຕຶກ? ອັນນີ້ກໍໄລ່ໃນລາວຄືກັນບໍ່? ເອີ ກະລາວ ກະລາວເນາະ ມັນກໍແຜ່ນດິນລາວເນາະ. ເຮົາເຂົ້າມາເຮົາບໍ່ໄດ້ໃຊ້ໜັງສື ບໍ່ໄດ້ໃຊ້ພາສປອດອີ່ສັງ. ມັນຍັງເປັນແຜ່ນດິນລາວຢູ່. ແຜ່ນດິນລາວ ແຕ່ວ່າຈີນເພິ່ນມາສຳປະທານເອົາ. ສຳປະທານຢູ່ນີ້ກໍບໍ່ດົນດອກ 91 ປີ. ບໍ່ດົນປານໃດ. 91 ປີນະ ຄົນລຸ້ນສ່ຳເຮົານີ້ບໍ່ເຫຼືອແລ້ວໃນໂລກນີ້ ມີແຕ່ລຸ້ນຕໍ່ໆຂຶ້ນມາ. ອ້າວ ໂອ້ ບໍ່ເຫຼືອແລ້ວ 91 ປີ ໃຜຊິໄປຢູ່ເນາະ. 91 ປີຕໍ່ໄດ້. 91 ປີ ສົມມຸດວ່າເຮົາກໍສ່ຳນີ້ ມັນກໍຮຽບຮ້ອຍໄປແລ້ວ ມັນກໍ 100 ກວ່າປີແລ້ວ. ຕອນເຮົາອອກກຳລັງກາຍທີ່ຮ້ານຂາຍເຄື່ອງ ໄປກິນນ້ຳ ຮ້ານເຂົ້າ ປີ້ງຈອກປີ້ງຊີ້ນອີ່ສັງບໍ່? ມາກິນນ້ຳກ່ອນນະ. ໄປ ພໍເປັນຢູ່ບໍ່? ອ່ານເອົາກໍໄດ້ນະ ວິທີເວົ້າຊື້ນ້ຳ ຊິງສົງສາສີເສືອ. ຍິງລີຫຸຍສະປາ ຢົງລີ. ຢົງລີ ຍິງລີ ສີຈຸມພົນ. ສະອາດສະອ້ານດີເນາະທຸກຄົນເນາະ ເໝາະສຳລັບແຕ່ງໂຕໃສ່ເກີບດີໆ ໂດຍຢູ່ນີ້ ມັນບໍ່ມີຂີ້ຝຸ່ນ. ໄປ ຂ້າມທາງເລາະໆໄປພ້ອມກັນເລີຍທຸກຄົນ ຂ້ອຍກໍບໍ່ເຄີຍເຫັນ ບໍ່ເຄີຍມາຈັກເທື່ອຄືກັນ. ແມ່ວ່າໄດ້ຍ່າງເອງເລີຍ. ເອີ ເຈົ້າມີຕີນແຫຼະເນາະ. ວ່າໄດ້ຍ່າງຂາຂ້າງເອງ. ໂອ້ ຢາກກິນປີ້ງຈີນຂອງຈີນແທ້ໆຫັ້ນນະ. ນີ້ໆ ຖ້າເບິ່ງເດີ ແຊບ. ປີ້ງຈີນທີ່ເປັນຈີນແທ້ໆ ຂາຍເດ້ ເຄື່ອງຍ່ອຍ ເຄື່ອງຍ່ອຍ. ເດ້ ໂຕໜຶ່ງ 40 ບາດ ເອີຍ 40 ຢວນ. ໂອ້ ລົດຊອມບັນດາກໍມີຢູ່ເວີຍ. 240,000 ໂຕ 240,000. 40 ຢວນ 240,000 ໃຊ່ບໍ່? ສາມສີ່ສີ່ ແມ່ນບໍ່? ມັນຊິ 140,000 ໃນ 100 ຢວນ ມັນ 300,000 ມັນຊິ 240,000 ໄດ້ 40. 120,000. ໂອ້ ງາມຢູ່ເດ້ນີ້ ເສື້ອຕົວນີ້ເນາະ. ຂາວເນາະ. ຄືທຸກຄົນໄດ້ຍິນສຽງເພງບໍ່? ຢູ່ນີ້ນີ້ມັນຈະມີ ເຂົາຈະສະເພາະຄົນເຮັດວຽກກາງຄືນນະ ຄົນເຮັດວຽກກາງຄືນ ແລະ ກາງເວັນເຂົາຈະມາຫຼິ້ນ ເຫັນບໍ່? ໄດ້ຍິນສຽງບໍ່? ມັນຈະເປັນຫ້ອງມືດ ຫ້ອງມືດແລ້ວເຂົາປາຕີ້ກັນ. ກາງຄືນເຂົາໄປວຽກ ກາງຄືນເຂົາໄປວຽກ ກາງເວັນເຂົາມາຫຼິ້ນ ແລ້ວກໍມັນມີຄົນກາງເວັນເຮັດວຽກ ກາງຄືນໄປຫຼິ້ນ. ຄັກເຂົາຢູ່ນີ້ ບໍ່ຄືຢູ່ບ້ານເຮົາ ແບບສົມມຸດເຮັດວຽກກາງຄືນ ໃນໂຊນອາຫານ ມັນເປັນຟູດຄອດ ມັນຊິເປັນແບບບຸບເຟອີ່ຫຍັງບໍ່ຈັກ. ໂອ້ ຮ້ານກະແລັມ ຮ້ານແຮມເບີເກີຊັ້ນ. ບໍ່ ຖ້ານັ່ງກິນເບຍເປັນຟູດຄອດ ມັນເປີດມາແລ້ວ ຄືຮ້ານເຂົ້າກັນເດ້ ເດ້ ຮ້ານອາຫານລາວ ໄປ ເປີດເພງມຽນມາ. ຮ້ານອາຫານລາວກໍມີຢູ່ ກູເລາະຫາອາຫານລາວຢູ່ນີ້. ແລ້ວທຸກຄົນນີ້ ຕົວນີ້ມັນຈະເປັນແບບຄືເທັກເນາະ ເຂົາຈະເປີດກາງເວັນເລີຍບັດນີ້. ເອີ ໜ້າຈະຄົນລາວແຫຼະ ເບິ່ງໜ້າກໍຮູ້ແຫຼະ ໄປ. ໄປກິນເຂົ້າ ປີ້ງໄກ່. ເຫັນບໍ່ວະ? ເດ້ ເຈີແລ້ວ. ທາງຫາບໍ່ມີບໍ່? ກິນຫຍັງໄດ້ເຈົ້າ? ມີເປັບຊີບໍ່? ເອີ ເປັບຊີເດີ ເປັບຊີຈັກສາມສີ່ຂວດກໍໄດ້. ເດ້ ອາຫານຫຼາຍຢູ່ໄດ໋. ສາມກໍໄດ້. ດ້າ ເອົາຫຍັງດ້າ? ເອົາສາມ ເອົາສາມ. ເປັບຊີ. ອຸ້ຍ ມີຫອຍດ້າ 50 ຢວນ. ເຮີ້ຍ ເອົາບໍ່ຫອຍ? ເອົາຫອຍນຳ. ເອົາ ເອົາ. ເອົາແຕ່ມັນກໍໄດ້. ເອົາຫອຍ ເອົາອີກ ເອົາສອງອັນ. ເອົາຫອຍກັບຫຍັງ? ກັບອັນນີ້ ກັບ ເອົາຫອຍກັບຈຸ້ງ. ເອົາລວກກຸ້ງກັບລວກຫອຍ. ເອົ້າ ແກງ. ເຄີຍແທ້ ເບິ່ງ ເຂົາເຫຼືອງນະ. ເອົາແນວລະອັນ ແນວລະຈານກໍໄດ້. ແມ່ເປີດພັດລົມໃຫ້ແດ່. ເອົາຫຍັງແດ່ນີ້? ຕຶມຕຳ ຕຶມຕຳນີ້ ເຂົາເປີດຫຍັງນີ້? ມັນເປັນອັນນ່າບໍ່? ເປັນເທັກເນາະ. ເບິ່ງແມ່ ຮ້ານຢຽນຊຸນປີ້ງຂອງເຈົ້າ. ກາງຄືນນີ້ຄົນຄືຊິຫຼາຍຂະໜາດເນາະ. ເປົາຕັງນີ້ ຈະເອົາອີ່ຫຍັງ? ຂ້ອຍຍັງເບິ່ງຢູ່ ຢາກກິນລູກຫົວໝຶກ. ມີແຮງມາດະ. ອັນນີ້ກໍມີແຕ່ອາຫານແບບອັນນີ້ເລີຍ ແບບທີ່ຢູ່ຮ້ານເບຍ ມີຕຳນຳ. ອັນນີ້ມັນຈະເປັນຂອງໂຊນອາຫານລາວນີ້ ທີ່ເວົ້າລາວໄດ້ແດ່ ເວົ້າມາ ກະເພົາໝູນະ. ຍຳປາກະປ໋ອງ ກະເພົາທະເລ ກັບເອົາກະເພົາທະເລຈານໜຶ່ງເດີ. ກະເພົາໝູໜຶ່ງ 50 ຢວນທຸກຄົນ 150,000 ຈານໜຶ່ງ 165,000. ຕຳນີ້ 165,000 ຈານໜຶ່ງ ຖືວ່າແພງແຫຼະເນາະທຸກຄົນເນາະ. ກະເພົາ 665,000 ບ້ານເຮົາເທົ່າໃດກະເພົາ? 60,000 60 ຢູ່ນີ້ 165,000 ລື່ນກັນແສນປາຍ. ແພງເນາະ ຄູນສອງ ເພາະວ່າຄ່າເຊົ່າມັນກໍແພງເດ້ ເສຍໄປຂາຍສ່ຳບ້ານເຮົາ. 60 ນີ້ເປັນຄາເฟ่ແຫຼະ ເຂົ້າຄາເฟ่ ຄັນແບບຮ້ານທົ່ວໄປກໍ 35 ຊິວໆ. ຖືວ່າແພງກໍໂອເຄຢູ່. ດຽວກິນເຂົ້າກັນເນາະທຸກຄົນເນາະ ດຽວຊິພາທຸກຄົນຍ່າງເລາະອີກ. ຕອນນີ້ເຮົາກໍກິນເຂົ້າແລ້ວເນາະທຸກຄົນເນາະ ກຳລັງຊິຍ່າງກັບ. ກິນແລ້ວໄລ່ລວມໆກໍ 200 ກວ່າຢວນ ຕົກຢູ່ຫົກເຈັດແສນ. ຮະ ຫົກເຈັດແສນແພງບໍ່? ກໍທຳມະດາ. ຕອນນີ້ເຮົາກຳລັງຊິຍ່າງກັບ. ກິນເຂົ້າຮ້ານນາຍນີ້ໄດ້ຫົກເຈັດແສນ. ຮະ? ກິນເຂົ້າຮ້ານນາຍໄດ້ໝົດຫົກເຈັດແສນ. ຢ່າງໜຶ່ງມີແຕ່ 60-70 ຢວນເດ້ ໝາກໄມ້ກໍ 50 ຢວນ. ໝາກໂມ້ຫັ້ນກ່ອງນ້ອຍໆ 50 ຢວນ. ບໍ່ມີຕົວໃດຫຼຸດແສນກີບຈັກອັນ. ຄາຣາໂອເກະ ໂອ້ ຄາຣາໂອເກະ. ເປັນຄືວັງນີ້ກໍເປັນຮ້ານເດ້ ຮ້ານສະປາເຢເໝີຍກຸຍ. ຄັນມຶງຊິຂຽນພາສາລາວແລ້ວຈັກຊິຂຽນອີ່ຫຍັງ. ຂຽນອີ່ຫຍັງ ເດ້. ໝາຍຄວາມຂຽນເປັນພາສາລາວ. ຄາຣາໂອເກະຈ້ວນສີຫຸຍ ຈ້ວນຊື່ຫຸຍ. ໄປ ດຽວເຮົາເຂົ້າໄປດິສນີສະແລນນະທຸກຄົນນະ. ໂອ້ ຂ້າມຂົວເດ້ນີ້ເດ້ ໂຮງແຮມກະໂປກ ກະໂປກຫຍັງ ພາສາຈີນເນາະ ພາສາອັງກິດທາງຫຼັງພຸ້ນເດ້. ຢູ່ ຈະອ່ານວ່າກະໂປກໂຮເທວ. ໂອ້ຍ ພາສາອັງກິດກະໂປກ ກະໂປກໂຮເທວ. ເອົາຜ້າຖູກ່ອນນີ້. ນີ້ກ່ອງເປົ່ານີ້ ຈະອອກໃຫ້ຈັກໜ່ອຍ. ໂອ້ ດິສນີແລນ. ໂອ້ ສາວສາມຫຼ່ຽມກັບບ່າວນ້ອຍສາມຫຼ່ຽມ. ໂອເຄ ໜຶ່ງ ສອງ ສາມ. ເຫັນວັນດານຳໃດ? ຜູ້ບ່າວວັນດາ. ດາເອົາພີ້ ດາເຮົາ. ໂອ້ ມາເບິ່ງພີ້ ມາເບິ່ງດິສນີແລນພີ້. ໂອ້ ຂ້າງພີ້ ສະອາດຫູສະອາດຕາ ງາມຫູງາມຕາດີ. ພາທຸກຄົນຍ່າງເລາະ. ອັນນີ້ຄືບໍ່ທັນແລ້ວເດ້ທຸກຄົນ ຫາຄົນລາວແທບຊິບໍ່ມີເລີຍເດ້ ດິສນີແລນ. ເຮົາເຮັດຄ້າຍຊື່ໆເນາະ ຖາມວ່າຄືບໍ່ ກໍບໍ່ຄືປານໃດ ຕາມທີ່ຂ້ອຍໄປ. ດິສນີແລນເນາະ ແຕ່ເຂົາເຮັດໃຫ້ມັນ ຄ້າຍໆຄືຊື່ໆ ເຮັດແຫຼມໆຂຶ້ນ ແຕ່ດິສນີແທ້ໆ ມັນກໍບໍ່ໄດ້ເປັນແບບນີ້ດອກ. ຄັກກວ່ານີ້ເນາະ ຄັກໃຫຍ່ກວ່ານີ້. ໂອ້ ດິສນີແລນໂຫດ ໂຫດ. ແນມຂຶ້ນໄປນີ້ຄັກ. ອັນນີ້ນີ້ແຄ່ທາງເຂົ້າດິສນີແລນນີ້ຊິເປັນທຽບໃສ່ດິສນີແລນ. ຫາຖ່າຍຕິກຕັອກຢູ່ບ່ອນນີ້ກໍ ຖ່າຍຕິກຕັອກຢູ່ບ່ອນນີ້ກໍເວີຍ ວ່າເທີນໄດ້ມາແຫຼະ. ງາມເລີຍ. ໂອ້ ໂອ້ໂດ ປະເທດລາວມີດິສນີແລນທຸກຄົນ ບໍ່ໜ້າເຊື່ອເລີຍ ບໍ່ໜ້າເຊື່ອສາຍດັງເລີຍ. ໂມງນີ້ມັນເບິ່ງໄດ້ເດ້ນີ້ ແຕ່ເຂົາບໍ່ທັນໃສ່ຖ່ານ. ໂອ້ Oh my gosh. Oh my god. Oh my gosh. ເຂົາໄປເບິ່ງໜັງ ໂອ້ ເຂົາໄປເບິ່ງໜັງຕິນີ້ ແນມໄປນີ້ມັນແມ່ນຢູ່ບໍ່ປະເທດລາວນີ້ຫະ? ເຂົາໄປແກະເບິ່ງໜັງຕິນີ້ ເຮັດ ໂອ້ຍ ໂອ້ ງາມ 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 ໄປ. ໂອ້ ເຜັດອີກຢູ່ນີ້ ເຂົາໄປເຜັດແມ່ນໃຫຍ່ເນາະ ເຜັດ ເຜັດແມ່ນໃຫຍ່. ປ້າ ແນມໄປນີ້ມັນແບບ ມັນຄືຈະເລີນຫູຈະເລີນຕາດີແທ້ວະ. ໄປ ໄປ ກາງຄືນນີ້ແຮງງາມເດີທຸກຄົນ. ອັນນີ້ເຮົາຖ່າຍກາງເວັນໃຫ້ທຸກຄົນເບິ່ງຊື່ໆ. ໂອ້ ກ້ອງວົງຈອນປິດເດ້ນີ້ເປົາ. ຮະ ເອົາໄຟບໍ່? ໂອ້ ມັນເຍືອງຊິເນາະ. ກູຄິດວ່າກ້ອງວົງຈອນປິດ. ໂອ້ ຖ່າຍ MV ຄືຊິຄັກເວີຍ. ເຂົາໄປ ເຂົາໄປຈະເບິ່ງໜັງຕິນີ້ ຕົວນີ້ເຂົາໜ້າຈະເຮັດເປັນໂຊນພະແນກນະ. ເປັນມີຂອບມີໄຟມີແບບຄ້າຍໆ ຄັກໆໆໆ ທຸກຄົນ ຄືປະຕູໄຊ. ນັ້ນຊິເປັນແລນມາກເລີຍບໍ່ຈັກ. ແນມເຂົ້າໄປກັບຜູ້ນະ ຄັກຂະໜາດເວີຍ. ມັນຄືແປນຫູແປນຕາດີແທ້ວະ. ຕອນແລງຢູ່ບ່ອນນີ້ໜ້າຈະເປີດໄຟ. ຢູ່ນີ້ເຂົາກໍເປີດຄືກັນ ຕອນແລງເຂົາ ເຂົາກໍລອງເຮືອ. ໂອ້ໂຫ ມັນຈ່ອຍຢູ່ ເທິງ ມັນມືດແຮງ ເຂົາບໍ່ເອົາຮູບເຮົາຂຶ້ນຫຼືວະ. ປ້າ ທຸກຄົນ ໂອ້ ລົງສະຕໍຣີໄວ້ຈັກບາດໜຶ່ງ. ໂອ້ ດຽວເຮົາມີແນວໃຫ້ທຸກຄົນເບິ່ງ ຄືວັດຈີນບໍ່ທຸກຄົນ? ແຕ່ຄວາມຈິງແລ້ວມັນເປັນຮ້ານອາຫານ ຮ້ານອາຫານໄປເດ້ນີ້ ຄືວັດຈີນຂະໜາດ. ໂອ້ ເຂົ້າມານີ້ສ່ຳມີເຮົາເລົ່າກົງໂລດນະນີ້. ວ້າວ ກົວ ກົວ. ໂອ້ ຮ້ານຄຳ ຮ້ານຂາຍຄຳຈີນກໍມີ. ຮ້ານຄຳລາວບໍ່ມີເນາະ. ຮ້ານຈຸ່ມຖົງຢຽນ ເໝິນຊົງສິງຫົວກົວ ຊື່ຮ້ານຈຸ່ມພິລຶກພິເລືອ. ຮ້ານຄຳ ຄຳເຂົາຈັກເປີເຊັນວະ? 99.9 ຄືກັນ. ມັນເປີດຕິນີ້. ນີ້ວັນຈັນນີ້ ຢາ ຊິເບິ່ງຫຍັງຫະ? ໂອ້ ມັນບໍ່ເຄີຍເຫັນນະ ແຕ່ວ່າມີລູກຄື ຍັງມາແຕ່ບ່ອນໃດວະ? ໄປ ໂອ້ ຮ້ານຄຳ ລູກກະລີຮ້ານຄຳໄປ. ຄືເລືອກ ຄືເລືອກ ເຄີຍເຂົ້າມາ ຜົມເຄີຍເຂົ້າມານະທຸກຄົນ ຕະຫຼາດຈີນ ເບິ່ງແຕ່ປະຕູໂຂງຕະຫຼາດ ບ້ານຢູ່ຈີນ. ອັນນີ້ນີ້ປຽບທຽບງ່າຍກໍຄືເປັນອີກປະເທດໜຶ່ງເລີຍກໍວ່າໄດ້. ກົກໄມ້ນະຮະ. ບໍ່ເຄີຍເຫັນມາກ່ອນ. ຈັ່ງໃດ? ໂອ້ ໄປ ໄປກິນຈຸ່ມ ໄປຫາກິນຈຸ່ມຖົງຢຽນເໝິນຊົງສິງຫົວກົວປະ. ມຶງລອງເວົ້າແບບບໍ່ອ່ານເບິ່ງ. ມຶງຍົງສິງສົງຫົວກວາງ. ເໝິນຊົງສິງ ຊົງຢຽນ ຊົງຢຽນ. ເບິ່ງ ເບິ່ງ ປາຊິປິດນີ້. ຕອນນີ້ກໍກຳລັງຊິກັບມາຫ້ອງພັກເນາະທຸກຄົນເນາະ. ແລ້ວກໍພາທຸກຄົນເລາະ ອາດຈະບໍ່ທົ່ວປານໃດ ຍັງຫຼາຍບ່ອນທີ່ເຮົາບໍ່ໄດ້ເລາະເນາະ. ສຳລັບໃຜຢາກມາທ່ຽວກໍມາສະບາຍເລີຍທຸກຄົນ. ຄັນຄົນລາວນີ້ກໍບໍ່ຈຳເປັນຕ້ອງມີເອກະສານອີ່ສັງ ເຂົ້າມາໂລດຢູ່ນີ້ ຕ້ອນຮັບເບິດ. ແລ້ວກໍເລື່ອງຄວາມປອດໄພຢູ່ນີ້ກໍຖືວ່າກໍປົກກະຕິ ກໍຄືບ້ານເຮົາ ເນາະ. ເຫັນຄືໃນຂ່າວເນາະ. ມັນກໍບໍ່ຄືໃນຂ່າວໃດ໋ ທີ່ເຂົາວ່າເຂົ້າມານີ້ແຫຼະອັນຕະລາຍ ກໍບໍ່ອັນຕະລາຍເນາະ ຄັນເຈົ້າບໍ່ໄປເຮັດຫຍັງຜິດກົດໝາຍ. ປົກກະຕິຄືເຂົ້າໂຮງແຮມນີ້ ເຂົາກໍຕວດສອບອີ່ສັງຄັກແນ່ ກ່ອນຊິເຂົ້າມານີ້ ເຂົາກໍຕວດສອບອາວອກອາວຸດອີ່ສັງເບິດຄົບຖ້ວນ ກ່ອນຊິເຂົ້າມານີ້. ໂຮງແຮມນີ້ກໍມີແນວສະແກນອີກ ຄັນເຫັນປອກເຫັນປືນນີ້ ເຂົາກໍຈະຈັບຫັ້ນແຫຼະ. ນີ້ ສ່ວນຫຼາຍນີ້ຢູ່ນີ້ຄົນລາວນີ້ຫາຍາກ ມີແຕ່ຄົນມຽນມາກັບຄົນຈີນເນາະ. ກໍພາທຸກຄົນເລາະໄດ້ສ່ຳນີ້ເນາະທຸກຄົນເນາະ. ດຽວເຮົາຊິຂຶ້ນໄປພັກຜ່ອນຈັກໜ້ອຍໜຶ່ງກ່ອນ ຕັດຄລິບຕົວນີ້ໃຫ້ທຸກຄົນໄດ້ເບິ່ງ. ບາຍບາຍເດີທຸກຄົນ ເຈີກັນຄລິບໜ້າ. ຂອບໃຈທີ່ເບິ່ງຄລິບນີ້ຈົນຈົບເນາະ. ດຽວມື້ອື່ນເຮົາກໍກັບແລ້ວທຸກຄົນ ບາຍ.